ມັນກໍເປັນຄວາມຄິດຄູບາເອງເລີຍ. ໂດຍ ມັນເປັນ ຂະນ້ອຍລະພະຍາຍາມຢາກເບິ່ງສຽງກົ້ນບຶ້ງ ຖ້າຄູບາເຫັນຄວາມຄິດຄູບານັ້ນເດ້ ມັນເປັນຕົວຢ່າງນະ. ມັນມີຕົວເວົ້າຂຶ້ນມານະ. ໜ້າຈັ່ງ ຢ້ານວ່າເຮົານີ້ເຮັດບໍ່ດີ ຢ້ານຫຍັງວະ ຍັງບໍ່ກ້າວໜ້າບໍ? ນັ້ນແຫຼະ ບໍ່ກ້າວໜ້າ. ຖ້າເຮົາເຫັນຜູ້ເວົ້າຜູ້ນີ້ນະ ເຮົາບໍ່ເຫັນຜູ້ເວົ້າຜູ້ນີ້ ໃຜລະເປັນຜູ້ຕັດສິນວ່າກ້າວໜ້າຫຼືບໍ່ກ້າວໜ້າ? ໃຜລະຕັດສິນວ່າຄວາມນອນບໍ່ຫຼັບນີ້ເປັນຄວາມຊົ່ວຫຼືຄວາມດີ? ໃຜວ່າຕັດສິນວ່າສິ່ງທີ່ເຮົາເປັນວ່າເຮົາມີບຸນຫຼາຍ ມີບາບຫຼາຍ ເຮົາໄດ້ເຮັດຊົ່ວມາຫຼາຍບໍ? ໃຜລະເປັນຜູ້ຕັດສິນ? ທ່ານໝໍບໍ? ເທວະດາບໍ? ອິນພົມບໍ? ພຸດທະເຈົ້າບໍ? ໂຍມບານບໍ? ຕົບຫົວໂຍມບານເລີຍ. ໃຜລະຕັດສິນຊີວິດເຮົາ? ພົມບໍ? ຕົບຫົວພົມ ຄືຂະນ້ອຍວ່າເດ້. ໄປຕົບໂລດ ບໍ່ຕ້ອງຢ້ານ ຢ້ານຫຍັງ? ມັນບັງຄັບຊີວິດເຮົາເຮັດຫຍັງເນາະ? ຕັດສິນວ່າ ເຮົາເຮັດບໍ່ດີ ບໍ່ກ້າວໜ້ານີ້ ຕັດສິນວ່າ ເຮົານັ່ງສະມາທິທຸກລຳບາກນະ ແລ້ວໄປວ່າເຮົານີ້ບໍ່ກ້າວໜ້າ ເຮົາມີບາບຫຼາຍບໍ? ໃຜລະເປັນຜູ້ເວົ້າ? ບອກໂຕນມາ ໄປຕົບຫົວມັນ ໂຍມບານໄປຕົບຫົວ. ຍ້ອນລາວຄົນໃດປະຕິບັດຈັ່ງຊີ້ເດ້. ນີ້ແຫຼະວິທີອອກຈາກສັນຍານະ. ເລື່ອງຄືເຮົາຍັງບໍ່ເຫັນຜູ້ເວົ້າ ແຕ່ເຮົາກໍຈະເລີ່ມເຫັນແລ້ວ ກໍໜ້າຈະເລີ່ມເຫັນແລ້ວ. ມັນເປັນຕົວເຮົາເອງນະ ທັງໝົດນະ ບໍ່ມີໃຜ ມັນບໍ່ມີພົມ ບໍ່ມີໂຍມບານ ບໍ່ມີອິນພົມຍົມຍັກ ບໍ່ມີຫຍັງ ບໍ່ມີ. ມີຕົວເຮົານະ ທີ່ໄປຍຶດໝັ້ນຖືໝັ້ນຕົວເຮົາເອງ ສ້າງເອງ ສ້າງເອງແລ້ວກໍທຸກເອງ. ພຸດທະເຈົ້າເພິ່ນວ່າ ບໍ່ມີອັນໃດອັນໜຶ່ງມາດົນບັນດານໃຫ້ໃຜໄດ້ບໍ ເປັນເລື່ອງຂອງກຳ. ກຳນີ້ບໍ່ແມ່ນວ່າເຮົາເຮັດໂຕນີ້ ເຮົາຖືກເຂົາດ່າແລ້ວ ມັນຈະເປັນກຳເດ້ ກຳໃນອະດີດບໍ່ແມ່ນເດ້. ກຳກໍໝາຍເຖິງເຮັດອັນໃດກໍໄດ້ອັນນັ້ນ. ໜ້າທີ່ເຮົາມີເຂົ້າໃຈມັນຊື່ໆ ຈະເປັນຫຍັງກໍເປັນ ມັນກໍຖືກຕ້ອງເດ້. ຄືເຂົ້າໃຈໃຫ້ມັນກົງກັບຄຳສອນເພິ່ນ ເຂົ້າໃຈໃຫ້ມັນກົງກັບເຮັດອັນໃດກໍໄດ້ອັນນັ້ນຊີ້ນະ. ໂອ້ ຊື່ໆເດ້ ແຕ່ເຮົາບໍ່ໄດ້ໄປປ່ຽນແປງ ບໍ່ໄດ້ໄປສ້າງຫຍັງເດ້ ແຄ່ເຂົ້າໃຈໃຫ້ມັນກົງກັບຄຳສອນຂອງເພິ່ນຊື່ໆ. ເພິ່ນສອນວ່າ ເຮັດອັນໃດກໍໄດ້ອັນນັ້ນ ຄືທຳດີໄດ້ດີ ທຳຊົ່ວໄດ້ຊົ່ວນະ ມັນກໍຖືກຂອງເພິ່ນ. ເຮົາຕ້ອງກົງກັບເພິ່ນເດ້. ສົມມຸດເຮົາຖືກດ່ານະ ເຮົາກໍເຂົ້າໃຈວ່າເປັນທຳມະດານີ້ ສະແດງວ່າເຮົາເຂົ້າໃຈກົງກັບເພິ່ນເດ້ ເຫັນບໍ່? ເຮົາເຂົ້າໃຈເລື່ອງກຳຢ່າງຖ່ອງແທ້ເດ້. ສົມມຸດເຮົາເຈັບປ່ວຍໄດ້ໄຂ້ ເຮົາກໍເປັນທຳມະດາ ສະແດງວ່າເຮົາກໍເຂົ້າໃຈກົງ. ເຮົາບໍ່ຈຳເປັນຕ້ອງຮູ້ເຮົາເຮັດຫຍັງມາດອກ ແຕ່ເຮົາຮູ້ວ່າເຮົາເປັນ ເວລານີ້ເຮົາເປັນຫຍັງ ເປັນຫຍັງ ເປັນຫຍັງ ກໍເຮົາກໍເຂົ້າໃຈເລື່ອງກຳຊັດເຈນແລ້ວ. ເຮົາເຂົ້າໃຈຕົງແລ້ວ ເມື່ອເຂົ້າໃຈຕົງ ກັບຄວາມເຂົ້າໃຈຕົງຕົວນີ້ ມັນກໍຈະບັ່ນທອນຄວາມທຸກລົງ. ຖ້າເຂົ້າໃຈຜິດນີ້ ມັນກໍຈະເພີ່ມ ມັນຈະຂັດ ມັນຈະມີຄວາມຂັດໃຈຂຶ້ນມາອີກ ເພາະເຮົາເຂົ້າໃຈບໍ່ຕົງ. ເປັນຫຍັງເຮົາຄືເຈັບຢູ່ນີ້ ເຂົ້າໃຈບໍ່ຕົງເດ້ນີ້ ມັນຂັດເດ້. ເປັນຫຍັງເຮົາຄືນອນບໍ່ຫຼັບ ເຮົາໄປຂັດເດ້ ເຮົາເຂົ້າໃຈບໍ່ຕົງ ເຂົ້າໃຈບໍ່ຕົງ. ເປັນຫຍັງຜີອຳວ່າ ເປັນຫຍັງເຮົາຄືນັ່ງແລ້ວບໍ່ສະຫງົບວ່າ ນັ່ງຄືວຸ່ນວາຍນີ້ ຍັງນອນຄືລຳບາກເລີຍວ່າ ຍັງຍຸງຄືຫຼາຍເລີຍວ່າ ເຮົາເຂົ້າໃຈບໍ່ຕົງ ແລ້ວເຮົາເຂົ້າໃຈຕົງແລ້ວ ຍຸງຫຼາຍກໍຫຼາຍແລ້ວແມ່ ຊີ້ນະ ເຈັບກໍເຈັບແລ້ວແມ່ ເຮົາເຂົ້າໃຈຖືກມັນຈະດີ ເພາະວ່າເລື່ອງຄືເຮົາຍັງບໍ່ມີທີ່ເພິ່ງຂອງຕົວເອງ. ຖ້າມີຕົນເປັນທີ່ເພິ່ງແລ້ວ ໄປທາງໃດກໍສະບາຍແລ້ວ ເປັນຫຍັງກໍເປັນຫຍັງ ໄປລົດຄວ່ຳກໍ ຄົນນັ້ນກໍບໍ່ໄດ້ຫ່ວງເດ້ ເພາະເຮົາຕົນເປັນທີ່ເພິ່ງເດ້ ເຫັນບໍ່? ໄປນີ້ກໍລົດຄວ່ຳຕາມທາງກໍບໍ່ໄດ້ເປັນຫຍັງເດ້ ບໍ່ໄດ້ຫ່ວງ ມັນຕົນເປັນທີ່ເພິ່ງເດ້ ເຮົາເປັນທີ່ເພິ່ງ ໄປກໍໄປດີ. ເລື່ອງອື່ນມັນເລື່ອງນ້ອຍ ແຕ່ເລື່ອງຈິດໃຈມັນເປັນເລື່ອງໃຫຍ່. ສ່ວນຫຼາຍຂ້ານ້ອຍກໍໃຫ້ຄ່າເລື່ອງຈິດໃຈຫຼາຍກວ່າ ຄືບໍ່ທຸກພາຍນອກນີ້ ຂ້ານ້ອຍບໍ່ໄດ້ສົນເດ້ ບໍ່ໄດ້ສົນທີ່ ເລື່ອງກິນເຂົ້າບໍ ເລື່ອງນັ່ງ ເລື່ອງຢືນ ເລື່ອງເວົ້າບໍ ບໍ່ໄດ້ສົນເດ້ ສົນເລື່ອງຈິດໃຈເຮົາ. ຈິດໃຈເຮົາສຳຄັນທີ່ສຸດ. ຈິດໃຈເປັນຜູ້ຍຶດ. ຈິດໃຈຄູບາກໍເລີ່ມດີແລ້ວ ເລີ່ມດີ ເລີ່ມເຫັນຊັດເຈນ ເລີ່ມເບົາ ເລີ່ມເບົາ ເລີ່ມວາງຊະ. ມັນເລີ່ມວາງ ເລີ່ມເຫັນທາງແລ້ວ ເຫັນທາງ ເລີ່ມເຫັນທາງ ເລີ່ມເຫັນຜູ້ເວົ້າແລ້ວຊະ. ຖ້າເຫັນຜູ້ເວົ້າດຸໆນີ້ ມັນຊິສັ້ນລົງ ຜູ້ເວົ້າມັນສັ້ນລົງ ບໍ່ຢາກເວົ້າ ເວົ້າກໍເມື່ອຍນະ ຜູ້ເວົ້າມັນກໍສັ້ນລົງ ສັ້ນລົງ ມັນກໍບໍ່ເຫັນໃຜບັດນີ້ ບໍ່ມີໃຜ. ເມື່ອຜູ້ເວົ້າໝົດ ມັນກໍທຳມະຊາດ ມັນກໍສະແດງມາເຕັມທີ່ເລີຍຄວາມຈິງ. ຫຼັງຈາກທີ່ຜູ້ເວົ້າມັນໝົດເດ້ ເຮົາຈຶ່ງຈະເຫັນຄວາມຈິງ. ຄວາມຈິງກໍບໍ່ມີຫຍັງ ບໍ່ມີຜູ້ເວົ້ານະ ມີແຕ່ຮູ້ສຶກ ມີແຕ່ຊື່ໆ.